ໃນວັນທີ 21 ກໍລະກົດ 2026 ຫ້ອງການກະຊວງການເງິນໄດ້ເປີດຊຸດຝຶກອົບຮົມການບັນຊີຂັ້ນພື້ນຖານໃຫ້ພະນັກງານລັດຖະກອນຫ້ອງການກະຊວງການເງິນ ໂດຍການເປັນປະທານຂອງທ່ານນາງ ນວນລະອອງ ທຳມະວົງ ຮອງຫົວໜ້າຫ້ອງການ, ມີນັກວິທະຍາກອນມາຈາກສະຖາບັນເສດຖະກິດການເງິນ ແລະ ນັກສຳມະນາກອນຈາກພະແນກອ້ອມຂ້າງຫ້ອງການກະຊວງການເງິນເຂົ້າຮ່ວມ. ການຈັດຊຸດຝຶກອົບຮົມໃນຄັ້ງນີ້ມີຄວາມໝາຍຄວາມສຳຄັນ, ຊຶ່ງເປັນການພັດທະນາຊັບພະຍາກອນມະນຸດ ເພື່ອພັດທະນາ ແລະ ຍົກສູງລະດັບຄວາມຮູ້ຄວາມເຂົ້າໃຈກ່ຽວກັບວຽກງານການຄຸ້ມຄອງການເງິນ, ເຮັດໃຫ້ການຈັດຕັ້ງແຕ່ລະຂັ້ນມີຄວາມໜັກແໜ້ນເຂັ້ມແຂງ ແລະ ພັດທະນາຕົນເອງໃຫ້ສາມາດປະກອບສ່ວນເຂົ້າໃນວຽກງານການນຳພາ, ການຕັດສິນໃຈບັນຫາຢູ່ແຕ່ລະຂັ້ນໃຫ້ໄດ້ຕາມລະດັບຄາດໝາຍ, ໂດຍສະເພາະການເງິນ, ການບັນຊີ ແລະ ການຄຸ້ມຄອງງົບປະມານ, ເພື່ອຫັນເຂົ້າໃສ່ການຈັດຕັ້ງປະຕິບັດວຽກງານຕົວຈິງໃຫ້ສອດຄ່ອງກັບພາລະບົດບາດ, ຮັບປະກັນໃຫ້ການດຳເນີນງານຢ່າງມີປະສິດທິພາບ, ປະສິດທິຜົນ, ໂປ່ງໃສ ແລະ ສາມາດກວດສອບໄດ້. ໃນການຝຶກອົບຮົມຄັ້ງນີ້, ນັກສຳມະນາກອນຈະໄດ້ຮັບຟັງການນຳສະເໜີຄວາມຮູ້ກ່ຽວກັບຫຼັກສູດບັນຊີຂັ້ນພື້ນຖານ, ປະກອບມີສາມຫົວຂໍ້, ໜຶ່ງ ການບັນຊີຄັງເງິນ, ບັນຊີອົງການຈັດຕັ້ງລັດ, ການສ້າງເອກະສານລາຍງານການເງິນ, ການວາງແຜນ ແລະ ງົບປະມານ. ພ້ອມດຽວກັນນີ້ ຈະໄດ້ຮັບຟັງທິດສະດີຫຼັກສູດບັນຊີຂັ້ນພື້ນຖານ ໂດຍການບັນຍາຍຂອງນັກວິທະຍາກອນທີ່ມີຄວາມຮູ້ ແລະ ປະສົບການ ຈາກສະຖາບັນເສດຖະກິດການເງິນ, ຄັງເງິນແຫ່ງລັດ ແລະ ກົມຄຸ້ມຄອງການບັນຊີ. ການຝຶກອົບຮົມດັ່ງກ່າວ, ນັກສຳມະນາກອນຈະໄດ້ແລກປ່ຽນ, ສົນທະນາ ແລະ ຄົ້ນຄວ້າບັນດາຄຳຖາມເຈາະຈີ້ມນຳຜູ້ທີ່ມີປະສົບການໃນວຽກງານການບັນຊີ ເພື່ອເຂົ້າໃຈຄວາມຮູ້ພື້ນຖານຂອງວຽກງານດັ່ງກ່າວໃຫ້ເລິກເຊິ່ງຂຶ້ນກວ່າເກົ່າ.